ຂ່າວດີສຳລັບນ້ອງທິດາລາວ ວັນປິດລະດູການຂອງສຽງວິຫົກ ແມ່ຮັກທາງວຽງຈັນ ພ້ອມຫອບຊຸດຜ້າໄໝ ແລະ ເຄື່ອງປະດັບ ຂ້າມໂຂງມາເຊີໄພໃຫ້ເຖິງໜ້າເວທີ. ສະບາຍດີ FC ແຟນຄລັບ ແຟນຄໍໝໍລຳ ທັງຝັ່ງໄທ ແລະກະຝັ່ງລາວ, ໂດຍສະເພາະ FC ແຟນຄລັບຂອງລູກສາວທິດາລາວ ຂອງພໍ່ໆແມ່ໆ ທັງສອງຟາກຝັ່ງແມ່ນ້ຳຂອງນັ້ນເອງ ທ່ານຜູ້ຊົມ. ພົບພໍ້ກັນຄລິບນີ້ເປັນເລື່ອງລາວດີໆເນາະ ທີ່ມີໃຫ້ລູກສາວທິດາລາວ ແມ່ຮັກເຈົ້າບຸນທຸ່ມ ທາງຟາກຝັ່ງນະຄອນຫຼວງວຽງຈັນເນາະ ສະແດງສະປິຣິດ ນອກຈາກຈະມອບສິ່ງດີໆ ມອບຂອງຂວັນໃຫ້ລູກສາວ ບໍ່ຈັກກີ່ເທົ່າໃດເທື່ອແລ້ວ ມູນຄ່ານີ້ບໍ່ໃຫ້ເວົ້າ ທ່ານຜູ້ຊົມເອີຍ ຈົນນັບບໍ່ລ່ອນ. ລ່າສຸດນີ້ ມື້ວານນີ້ເນາະ ເຫັນເພິ່ນປະກາດ ມື້ເຊົ້ານີ້ເຈເວົ້າລາວກໍເຮັດໄປຄລິບໜຶ່ງແລ້ວເນາະ ເພິ່ນພ້ອມທີ່ຈະນຳເຄື່ອງປະດັບໝົດຊຸດ ມີທັງຕຸ້ມຫູ ປະຫຼັກແຂນ ສາຍຄໍ ສາຍສະພາຍ ບໍ ຄົບຊຸດ ເພື່ອຈະມອບໃຫ້ລູກສາວເອົາໄປແຕ່ງອົງຊົງເຄື່ອງປິດລະດູການວົງສຽງວິຫົກ ໃນວັນທີ 6 ນີ້ເນາະ. ມື້ເຊົ້ານີ້ກໍຄິດວ່າເພິ່ນຈະມອບໃຫ້ທຳມະດາ ແຕ່ວ່າເພິ່ນຈະໄປເອງໄດ໋ເນຍ. ເມື່ອປະມານ 2 ຊົ່ວໂມງນີ້ ພໍ່ພູ ສີວິໄລ ໄດ້ອອກມາໂພສເຄື່ອນໄຫວວ່າ 6 ມີນາຍົນຫວາ ມິຖຸນາຍົນເນາະ ແມ່ຈອຍຈະໄປເຊຍລູກສາວເຖິງຂອບເວທີໝໍລຳສຽງວິຫົກ ພ້ອມກັບເອົາຊຸດໃໝ່ມາໃຫ້ໃສ່ຂຶ້ນເວທີ. ຂະນະນີ້ເຈ້ຫຼອຍໜ້າບານປານກະດົ້ງແລ້ວ. ມັນບໍ່ມີພຽງຊຸດໃໝ່ເດ້ທຸກຄົນເອີຍ, ມັນບໍ່ມີພຽງຊຸດໃໝ່, ມັນຈະມີເຄື່ອງປະດັບແຕ່ງອົງຊົງເຄື່ອງນີ້ນະ. ຄັນເອົາມາໃສ່ແລ້ວອາດຈະເປັນລັກສະນະແບບນີ້ໄດ໋. ຢາກໃຫ້ທິດາລາວແຕ່ງອົງຊົງເຄື່ອງແບບນີ້ແຫຼະ ຕາມທີ່ແມ່ຈອຍເພິ່ນຕ້ອງການ. ແຕ່ວ່າເຄື່ອງປະດັບຈະເປັນຮູບແບບນີ້ບໍ່ ຕາມທີ່ເບິ່ງຮູບມື້ເຊົ້ານີ້ແລ້ວກໍມີເດ້ ມີສ້ອຍຄໍແນວນີ້ຢູ່ໄດ໋ ທຸກຄົນ ມີ ເປັນແບບນີ້ເລີຍ. ປາ ຄັນວ່າອອກມາເປັນແບບນີ້ ແລ້ວໄປຢືນຢູ່ບົນເວທີຂອງສຽງວິຫົກ ເຊິ່ງເປັນເວທີທີ່ຄ່ອນຂ້າງວ່າໂດ່ງດັງເນາະທ່ານຜູ້ຊົມເນາະ. ແຕ່ວ່າອັນນີ້ນີ້ ຊຸດນີ້ນີ້ ອາດຈະເປັນຊຸດໄທປະສົມລາວບໍ? ທາງດ້ານໃນນີ້ເປັນຊຸດຜ້າສິ້ນແບບເບິ່ງແລ້ວອອກລາວໆ ແຕ່ວ່າໂຕດ້ານນອກນີ້ນະ ອາດຈະເປັນລັກສະນະຄືເປັນຊຸດໄທ ຜ້າບ່ຽງກໍຊິອອກໄປແບບໄທໆ ເພາະວ່າຍາວອາດລາດແບບຊັ້ນ. ຄັນຜ້າບ່ຽງລາວນີ້ຈະບໍ່ເຮັດຍາວເໜືອກົ້ນລົງໄປນະເນາະ, ແຕ່ວ່າຊຸດໄທນີ້ເຮັດຍາວລຽບງາມຄົນລະແບບ ງາມແບບ ໂອ້ ຄັກໆໆ ທຸກຄົນ. ຄັນເປັນແບບຊີ້ນະທ່ານຜູ້ຊົມເອີຍ ຄັນໄດ້ຊຸດນີ້ມາໃສ່ນີ້ຄົງຈະຄັກ. ແຕ່ວ່າຊຸດໃດກໍງາມແຫຼະທ່ານຜູ້ຊົມເອີຍ, ບໍ່ວ່າຈະຊຸດໄທຊຸດລາວງາມໝົດເນາະ. ຈະແປກແຫວກແນວໃດ໋. ປົກກະຕິຊຸດໝໍລຳເຂົາບໍ່ເປັນແບບນີ້, ແຕ່ວ່າທິດາລາວນີ້ຄວບກັນໄປເລີຍ, ເອົາທັງຊຸດລາວ ຊຸດໄທ ຊຸດແບບປະເພນີວັດທະນະທຳມາໃສ່ ຈະແປກແຫວກແນວ, ມັນຈຶ່ງຈະເຮັດໃຫ້ເປັນ ເຂົາເອີ້ນວ່າຫຍັງເກາະ ເຕະຕາເຕະໃຈ. ນີ້ອີກຊຸດໜຶ່ງເນຍ ພໍ່ພູ ສີວິໄລ ເພິ່ນອອກມາໂພສໄວ້ນະ. ຄັນເປັນແບບນີ້ກໍຮັກງາມແຕ່ຄົນລະແບບທຸກຄົນເອີຍ. ເອົ້າ ມາລຸ້ນນຳກັນວ່າວັນທີ 6 ນີ້ ທັງແມ່ຈອຍຊິເອົາຊຸດແບບໃດເນາະ, ຊິເອົາຊຸດແບບໃດ ແລະ ເຄື່ອງປະດັບຕາມທີ່ຮູບນັ້ນບໍ່ ຫຼືວ່າຊິຫຼາຍກວ່ານັ້ນ ແລ້ວຈະມີອີ່ຫຍັງເພີ່ມເຕີມອີກບໍ່ ເພື່ອເອົາມາໃຫ້ລູກສາວເນາະ. ທຸກຄົນຕ້ອງເຂົ້າກຸ່ມເລີຍເດ້ ຊື້ບັດກຸ່ມປິດ ວົງສຽງວິຫົກນີ້ ກຸ່ມປິດກໍຄືປິດເດ້ທ່ານຜູ້ຊົມເອີຍເນາະ. ແລະ ເມື່ອປະມານ 21 ນາທີທີ່ຜ່ານມານີ້ ພໍ່ພູ ສີວິໄລ ຮ່ວມກັນກັບລູກສາວທິດາລາວ ເພິ່ນກໍອອກມາໂພສເຄື່ອນໄຫວເນາະ ຂໍຮ້ອງພໍ່ໆແມ່ໆ ທັງໃກ້ແລະໄກ ຜູ້ໃດຢູ່ມໍ່ກໍສາມາດໄປເບິ່ງໜ້າງານໄດ້ ຜູ້ໃດຢູ່ໄກກໍສາມາດຊື້ບັດກຸ່ມປິດໄດ້. ມື້ນີ້ກໍເປັນວັນທີ 2 ແລ້ວແມ່ນບໍ່? ອີກບໍ່ກີ່ເທົ່າໃດວັນເນາະ. ຄັນຖ້າກໍລະນີວ່າໄປຊື້ໃນຊ່ວງເວລາທີ່ເຂົາເຈົ້າຈະເລີ່ມຕົ້ນສະແດງແລ້ວ ເຜີໆແອດມິນອາດຈະບໍ່ຮູ້ໄດ໋, ມັນຫຼາຍຄົນທີ່ສົ່ງໄປຂໍໃຫ້ເຂົ້າກຸ່ມນະ. ຊື້ແຕ່ມື້ນີ້ໄວ້ ກຽມໂຕມື້ນີ້ໄວ້ ຈະໄດ້ເບິ່ງລູກສາວທິດາລາວ ພ້ອມກັບຊຸດຜ້າໄໝ ກັບເຄື່ອງປະດັບແບບອະລັງການງານສ້າງ. ແມ່ຈອຍຈະເດີນທາງຈາກວຽງຈັນມາມອບໃຫ້ທິດາລາວກັບມືຂອງຕົນເອງເລີຍ ທ່ານຜູ້ຊົມເອີຍ. ໂອ້ໂຫຍເນາະ. ດຽວຂໍໄປສອດສ່ອງເບິ່ງເພຈຫຼັກສຽງວິຫົກເບິ່ງດູ ຕອນນ້ອງທິດາລາວຊິໄປຂຶ້ນອະລັງການໂຊ ເພິ່ນກໍຍັງໂພສປະກາດຢູ່. ດຽວມາເບິ່ງວ່າຊິໄປປິດລະດູການສຽງວິຫົກນີ້ ຊິເຫັນເພິ່ນໂພສເຄື່ອນໄຫວໃຫ້ຢູ່ບໍ່ທ່ານຜູ້ຊົມ? ສຽງວິຫົກເນາະ ມາເບິ່ງດູທ່ານຜູ້ຊົມ. ຍັງບໍ່ເຫັນການເຄື່ອນໄຫວເທື່ອທຸກຄົນ ຍັງບໍ່ເຫັນການເຄື່ອນໄຫວຂອງການປິດລະດູການເທື່ອ. ມື້ນີ້ວັນທີ 2 3 4 5 6 ກໍຍັງອີກສີ່ມື້ ກໍຄາດວ່າອີກມື້ອື່ນມື້ຮືນີ້ແຫຼະ ກໍຄົງຈະເຫັນສຽງວິຫົກເພິ່ນເຄື່ອນໄຫວວ່າສິນລະປິນຮັບເຊີນມີໃຜແດ່ ອາດຈະມີຮູບລູກສາວທິດາລາວໄປຂຶ້ນເພຈຫຼັກຂອງວົງສຽງວິຫົກກໍເປັນໄປໄດ້. ຂະໜາດອັນໄປທີ່ອະລັງການໂຊ ເພິ່ນກໍຍັງເອົາຮູບທິດາລາວຂຶ້ນປະກາດໃຫ້ພໍ່ໆແມ່ໆ FC ແຟນຄລັບເຫັນແລ້ວກະດີອົກດີໃຈ ເຫັນບໍ່ນີ້ ຕອນໄປຂຶ້ນອະລັງການໂຊກໍປະກາດໃຫ້ຢ່າງດີໄດ໋. ດຽວເບິ່ງຂຶ້ນປິດລະດູການວົງສຽງວິຫົກ ກະຄົງຈະມີຄືເກົ່ານັ້ນແຫຼະ ທ່ານຜູ້ຊົມ FC ແຟນຄລັບເນາະ. ອັນນີ້ຄືເລື່ອງລາວຂໍ້ມູນຂ່າວສານທີ່ມັນເກີດຂຶ້ນກ່ຽວຂ້ອງກັບລູກສາວທິດາລາວຂອງພໍ່ໆແມ່ໆ. ດຽວຂໍໄປຟັງຄຳຄິດຄຳເຫັນ FC ແຟນຄລັບເບິ່ງກ່ອນນາ ຈັກເລັກຈັກນ້ອຍກ່ອນຊິລາກັນໄປເນາະ. ນີ້ FC ແຟນຄລັບຮູ້ຂ່າວວ່າແມ່ຮັກທິດາລາວ ແມ່ຈອຍຈະມາດ້ວຍຕົນເອງເນາະ. ເຮັງໆປັງໆເດີ ຄອມເມັນນີ້ເນາະ. ຄອມເມັນຕໍ່ມາກໍບໍ່ຄັກເນາະ ວ່າຊັ້ນ ຊໍ້ຫຼອຍເອີຍ ບຸນບາລະມີວາດສະໜານຳພາເດີລູກຫຼ້າ ວ່າຊັ້ນ. ທຳໜ້າທີ່ຂອງຕົວເອງໃຫ້ດີທີ່ສຸດບົນເວທີອັນຍິ່ງໃຫຍ່, ຈັບໄມໃຫ້ຕົງຈຸດໂຟກັສຂອງສຽງ, ສຽງອອກມາຈະໄດ້ໄພເຣາະກັງວານ, ຈັບໄມໃຫ້ຕົງນະລູກເດ. ອັນນີ້ເປັນຄຳແນະນຳທີ່ດີເນາະ. ເວລາຮ້ອງເພງຢ່າໝູນຕົວເລັວເກີນໄປນະລູກ, ບາງຄັ້ງສຽງຂາດຫາຍຫາຍ, ສຽງຂາດໆຫາຍຫາຍ. ພໍ່ຢາກໃຫ້ອີ່ຫຼ້າຢືນຮ້ອງໃຫ້ມີສະຫງ່າງາມ, ພໍ່ເໜື່ອຍແທນໜູ, ລອງປັບປຸງເດີນະ, ປັບປຸງດູນະລູກ, ຫຼ້າຄົນເກັ່ງ ຮັກນະ ບ້ານສີວິໄລ. ນີ້ ຄັນຄົນທີ່ຕຳໜິຕິຊົມ ຕິເພື່ອກໍ່ ຕ້ອງເຮັດແບບນີ້ ທ່ານຜູ້ຊົມ, ຕ້ອງສັ່ງສອນແບບນີ້ ຖືກຕ້ອງແລ້ວ ຂໍຊົມເຊີຍເດີ. ຜູ້ຕໍ່ມາກໍບອກວ່າ ເຈ້ຫຼອຍຊື່ນີ້ບໍ່ໄດ້ ໄມ່ຄ່ອຍໄພເຣາະເທົ່າໄຫລ່, ຄວນໃສ່ຊື່ເຈ້ຮ້ອຍ ເຈ້ລ້ານ ເຈ້ລວຍ ວ່າຊັ້ນເດ, ອະໄລຢ່າງນີ້ຄົງເໝາະກວ່າ ວ່າຊັ້ນເດ. ເອົ້າ ແລ້ວແຕ່ທຸກຄົນຄວາມຄິດຄວາມເຫັນ, ບໍ່ມີຜິດບໍ່ມີຖືກດອກ. ຄອມເມັນຕໍ່ມາບອກວ່າ ເຕັມທີ່ເລີຍເດີອີ່ຫຼ້າ, ເຮັງໆປັງໆລູກອາຈານພູ. ພໍ່ກໍເວົ້າໃຫ້ລູກໜ້າບານປານກະດົ້ງເນາະ ວ່າຊັ້ນ. ຄຸນລຸງທາງຫາດໃຫຍ່ ວ້າວ ສຸດຍອດມາກຄັບ ວ່າຊັ້ນເດທ່ານຜູ້ຊົມ. ສຳລັບຄຳຄິດຄຳເຫັນຍັງເຫຼືອຫຼາຍຢູ່ທ່ານຜູ້ຊົມ, ເວລານາທີຂອງເຮົາເດີນທາງມາຮອດວາລະສຸດທ້າຍແລ້ວ, ກໍຂໍຮ້ອງໃຫ້ທຸກຄົນກົດໄລກົດແຊ, ໃຜມີຄຳຄິດຄຳເຫັນກໍເຂົ້າມາຄອມເມັນແລກປ່ຽນບົດຮຽນນຳກັນໄດ້. ສຳລັບຄລິບນີ້ລາທ່ານຜູ້ຊົມໄປກ່ອນ, ສະບາຍດີ.